າທ່ານຢາກເວົ້າພາສາຫວຽດໃຫ້ໄດ້ຫຼ່ຽນໄຫຼ ນັບຕັ້ງແຕ່ທຳອິດ, ຂໍເຊີນທ່ານເຂົ້າຮ່ວມຫ້ອງຮຽນອອນລາຍຂອງພວກເຮົາໄດ້ທີ່ເວັບໄຊ phasaviet.com. ຊິນຈາວ ສະບາຍດີເບິດທຸກໆຄົນ, ຍິນດີຕ້ອນຮັບທຸກໆຄົນເຂົ້າສູ່ EP ທີ 3 ເຊິ່ງວ່າເປັນ EP ທີ່ສອນກ່ຽວກັບ động vật hoang dã. Động vật hoang dã ຈະແປວ່າ ສັດປ່າ, ສັດປ່າ. ຄືພວກເຮົາເຫັນຢູ່ນີ້ແມ່ນໂຕເສືອ, ໂຕເສືອ ພາສາຫວຽດເວົ້າວ່າ con hổ, con hổ. Con ແມ່ນໂຕ, hổ ແມ່ນເສືອ, con hổ ແປວ່າ ໂຕເສືອ, ໂຕເສືອ. ຕົວຢ່າງ Hổ là loại động vật ăn thịt sống. Hổ là loại động vật ăn thịt sống ຈະແປວ່າ ເສືອແມ່ນສັດປະເພດກິນຊີ້ນດິບ. Thịt sống ຢູ່ນີ້ແມ່ນຊີ້ນດິບ. ແລະ ຄືພວກເຮົາເຫັນຢູ່ນີ້ແມ່ນໂຕສິງ ແມ່ນບໍ່? ສິງ, ໂຕສິງ ພາສາຫວຽດເວົ້າວ່າ con sư tử, con sư tử, con sư tử ແປວ່າ ໂຕສິງ, ໂຕສິງ. ຕົວຢ່າງ Bố tôi đưa tôi đi xem xiếc sư tử. Bố tôi đưa tôi đi xem xiếc sư tử ຈະແປວ່າ ພໍ່ຂ້ອຍພາຂ້ອຍໄປເບິ່ງໄກຍະສິນສິງ. Xiếc ຢູ່ນີ້ຈະແປວ່າໄກຍະສິນ, sư tử ແມ່ນສິງເນາະ, ເປັນໄກຍະສິນທີ່ວ່າເຂົາເຈົ້າເອົາໂຕສິງມາສະແດງ ແລະ ເຂົາເຈົ້າເອີ້ນວ່າ xiếc sư tử. ແລະ ຄືພວກເຮົາເຫັນຢູ່ນີ້ແມ່ນໂຕຊ້າງ ແມ່ນບໍ່? ໂຕຊ້າງ ພາສາຫວຽດເວົ້າວ່າ con voi, con voi, con voi. Con ແປວ່າໂຕ, voi ແປວ່າຊ້າງ, con voi ແປວ່າໂຕຊ້າງ, ໂຕຊ້າງ. ຕົວຢ່າງ Voi là loại động vật ăn cỏ và ăn hoa quả. Voi là loại động vật ăn cỏ và ăn hoa quả ຈະແປວ່າ ຊ້າງແມ່ນສັດປະເພດກິນຫຍ້າ ແລະ ກິນໝາກໄມ້. Hoa quả ແມ່ນໝາກໄມ້, cỏ ລະແມ່ນຫຍ້າ. ແລະ ຄືພວກເຮົາເຫັນຢູ່ນີ້ແມ່ນໂຕກວາງ ແມ່ນບໍ່? ໂຕກວາງທີ່ວ່າມັນມີເຂົາງາມໆເນາະ. ກວາງ ພາສາຫວຽດເວົ້າວ່າ con hươu, con hươu, con hươu ແປວ່າ ໂຕກວາງ, ໂຕກວາງ. ຕົວຢ່າງ Con hươu đang lội suối. Con hươu đang lội suối ຈະແປວ່າ ໂຕກວາງກຳລັງລອຍຢູ່ໃນນ້ຳ ຢູ່ໃນຫ້ວຍເນາະ. ໂຕກວາງນີ້ກຳລັງລອຍຢູ່ໃນຫ້ວຍ ຫຼືວ່າລອຍຢູ່ໃນນ້ຳທີ່ວ່າເປັນຫ້ວຍຫັ້ນເນາະ. Suối, suối ຢູ່ນີ້ຈະເປັນຫ້ວຍ, ຫ້ວຍນ້ຳ. ແລະ ຄືພວກເຮົາເຫັນຢູ່ນີ້ແມ່ນໂຕຟານ ແມ່ນບໍ່? ໂຕຟານ ພາສາຫວຽດເວົ້າວ່າ con nai, con nai, con nai ແປວ່າ ໂຕຟານ, ໂຕຟານ. ຕົວຢ່າງ Con nai đang kiếm ăn trên đồng cỏ. Con nai đang kiếm ăn trên đồng cỏ ຈະແປວ່າ ໂຕຟານນີ້ກຳລັງຊອກກິນຢູ່ເທິງທົ່ງຫຍ້າ, ກຳລັງຊອກກິນຢູ່ຕາມທົ່ງຫຍ້າ. ທີ່ຈິງແລ້ວຄຳວ່າ trên ຢູ່ນີ້ຈະແປວ່າເທິງເນາະ, ແຕ່ວ່າພວກເຮົາຈະບໍ່ແປວ່າເທິງກະໄດ້. ພວກເຮົາຊິເວົ້າວ່າກຳລັງຊອກກິນຢູ່ຕາມທົ່ງຫຍ້າກະໄດ້ເນາະ. Đồng cỏ ຈະແປວ່າທົ່ງຫຍ້າ. ແລະ ຄືພວກເຮົາເຫັນຢູ່ນີ້ແມ່ນໂຕແຮດ ແມ່ນບໍ່? ໂຕແຮດ, ແຮດຈະເປັນສັດຊະນິດທີ່ວ່າມີເຂົາຢູ່ເທິງດັງຂອງມັນເນາະ. ໂຕແຮດ ພາສາຫວຽດເວົ້າວ່າ con tê giác, con tê giác, con tê giác ແປວ່າ ໂຕແຮດ, ໂຕແຮດ. ຕົວຢ່າງ Tê giác là loại động vật sắp tuyệt chủng rồi. Tê giác là loại động vật sắp tuyệt chủng rồi ຈະແປວ່າ ແຮດແມ່ນສັດຊະນິດໃກ້ຈະສູນພັນແລ້ວ. Sắp ແປວ່າໃກ້ຈະ, tuyệt chủng, tuyệt chủng ແປວ່າສູນພັນ, rồi ກະແລ້ວ. ແຮດເປັນສັດຊະນິດທີ່ໃກ້ສູນພັນແລ້ວ. ແລະ ຄືພວກເຮົາເຫັນຢູ່ນີ້ແມ່ນໂຕໝີ ແມ່ນບໍ່? ໂຕໝີ ພາສາຫວຽດຊິເວົ້າວ່າ con gấu, con gấu, con gấu ຈະແປວ່າ ໂຕໝີ, ໂຕໝີ. ຕົວຢ່າງ, Gấu rất thích ăn mật ong. Gấu rất thích ăn mật ong ຈະແປວ່າ ໝີມັກກິນນ້ຳເຜິ້ງຫຼາຍ. Mật ong ຢູ່ນີ້ແມ່ນນ້ຳເຜິ້ງເນາະ. Rất ແປວ່າຫຼາຍ, thích ແປວ່າມັກ. ໝີມັກກິນນ້ຳເຜິ້ງຫຼາຍ. ແລະ ຄືພວກເຮົາເຫັນຢູ່ນີ້ແມ່ນໂຕເຫງັນ ແມ່ນບໍ່? ໂຕເຫງັນ ພາສາຫວຽດຈະເວົ້າວ່າ con cáo, con cáo, con cáo ຈະແປວ່າ ໂຕເຫງັນ, ໂຕເຫງັນ. ຕົວຢ່າງ, Cáo là loại động vật tinh khôn. Cáo là loại động vật tinh khôn ຈະແປວ່າ ເຫງັນແມ່ນສັດປະເພດທີ່ສະຫຼາດ. Tinh khôn ຢູ່ນີ້ແມ່ນສະຫຼາດຫຼັກແຫຼມ. ແລະ ຄືພວກເຮົາເຫັນຢູ່ນີ້ແມ່ນໂຕຫຍັງ? ທຸກຄົນຮູ້ບໍ່? ອັນນີ້ແມ່ນໂຕຟານໄກ້ເນາະ, ໂຕຟານໄກ້ ຫຼືວ່າບາງຄົນກໍເອີ້ນໂຕໄກ້ເລີຍກໍໄດ້ເນາະ. ແລ້ວຟານໄກ້ ຫຼືວ່າໂຕໄກ້ ພາສາຫວຽດເວົ້າວ່າ con cheo, con cheo, con cheo ແປວ່າ ໂຕໄກ້, ໂຕໄກ້. ແຕ່ວ່າຢູ່ບ້ານອາຈານເອີ້ນວ່າໂຕຟານໄກ້ເນາະ, ເພາະວ່າມັນຄືໂຕຟານ ແຕ່ວ່າມັນນ້ອຍໆ, ເຂົາເອີ້ນວ່າຟານໄກ້. ຕົວຢ່າງ, Cheo là loại động vật móng guốc nhỏ nhất thế giới. Cheo là loại động vật móng guốc nhỏ nhất thế giới ຈະແປວ່າ ໄກ້ ຫຼືວ່າໂຕໄກ້ ຟານໄກ້ນີ້ນະ ເປັນສັດປະເພດທີ່ວ່າເລັບຕີນຫັ້ນນະນ້ອຍທີ່ສຸດໃນໂລກ. ເປັນສັດສີ່ຂາ ແຕ່ວ່າເປັນປະເພດທີ່ວ່າມັນມີເລັບນ້ອຍທີ່ສຸດໃນໂລກ. ແລະ ຄືພວກເຮົາເຫັນຢູ່ນີ້ແມ່ນໂຕລີງ ແມ່ນບໍ່? ໂຕລີງ ພາສາຫວຽດເວົ້າວ່າ con khỉ, con khỉ, con khỉ ແປວ່າ ໂຕລີງ, ໂຕລີງ. ຕົວຢ່າງ, Con khỉ trèo cây rất giỏi. Con khỉ trèo cây rất giỏi ຈະແປວ່າ ໂຕລີງປີນຕົ້ນໄມ້ເກັ່ງຫຼາຍ. Giỏi ແປວ່າເກັ່ງ, trèo, trèo ແປວ່າປີນເນາະ. ໂຕລີງປີນຕົ້ນໄມ້ເກັ່ງຫຼາຍ. ແລະ ຄືພວກເຮົາເຫັນຢູ່ນີ້ແມ່ນໂຕໝາ ແມ່ນບໍ່? ໂຕໝາ ແຕ່ເປັນໝາປ່າເນາະ. ໝາປ່າ ຫຼືວ່າເຮົາເອີ້ນວ່າໝາໃນ, ອາຈານເອີ້ນວ່າໝາໃນເນາະ. ພາສາຫວຽດຊິເວົ້າວ່າ chó sói, chó sói ເປັນໝາໃນ, ໝາໃນ ຫຼືບາງຄົນເອີ້ນວ່າໝາປ່າກໍໄດ້ເນາະ. ຕົວຢ່າງວ່າ Chó sói hung dữ hơn chó nhà. Chó sói hung dữ hơn chó nhà ຈະແປວ່າໂຕໝາໃນນີ້ hung dữ ແມ່ນແບບຮ້າຍ, ຄືໝາຮ້າຍນີ້ນະ ເຂົາເຈົ້າເອີ້ນວ່າ hung dữ ດຸຮ້າຍກວ່າໝາທີ່ຢູ່ເຮືອນ. ໝາຍຄວາມວ່າໂຕໝາປ່ານີ້ນະ ໝາໃນ ຫຼືໝາປ່ານີ້ ມັນຈະດຸຮ້າຍກວ່າໝາທີ່ເຮົາລ້ຽງຢູ່ໃນເຮືອນ. ແລະ ຄືພວກເຮົາເຫັນຢູ່ນີ້ແມ່ນໂຕໝູເນາະ, ໝູ ແຕ່ວ່າຂົນຍາວໆແບບນີ້ ແນ່ນອນວ່າເປັນໝູປ່າເນາະ. ໝູປ່າ ພາສາຫວຽດເວົ້າວ່າ lợn rừng, lợn rừng, lợn rừng ແປວ່າ ໝູປ່າ, ໝູປ່າ. ຕົວຢ່າງ, Bác tôi thích đi săn lợn rừng. Bác tôi thích đi săn lợn rừng ຈະແປວ່າ ລຸງຂ້ອຍມັກຈະໄປລ່າໂຕໝູປ່າ. Săn ຢູ່ນີ້ແມ່ນລ່າ, ຄືລ່າ ຄືເຂົາເຈົ້າໄປລ່າສັດ ແລ້ວຫວຽດເອີ້ນວ່າ săn. Lợn rừng ກໍຄືໝູປ່າ. ລຸງຂ້ອຍມັກຈະໄປລ່າໂຕໝູປ່າ. ແລະ ຄືພວກເຮົາເຫັນຢູ່ນີ້ແມ່ນໂຕກະຮອກແມ່ນບໍ່? ໂຕກະຮອກເນາະ, ກະຮອກກໍເປັນສັດຊະນິດໜຶ່ງທີ່ວ່າຢູ່ໃນປ່າຄືກັນ. ໂຕກະຮອກພາສາຫວຽດເວົ້າວ່າ con sóc, con sóc, con sóc ຈະແປວ່າ ໂຕກະຮອກ, ໂຕກະຮອກ. ຕົວຢ່າງວ່າ Con sóc thích ăn các loại hạt. Con sóc thích ăn các loại hạt ຈະແປວ່າໂຕກະຮອກນີ້ມັກຈະກິນປະເພດທີ່ວ່າເປັນແກ່ນ, ຕົວຢ່າງວ່າມັນຈະກິນແກ່ນໝາກກໍບໍ ແກ່ນອີ່ຫຍັງຕ່າງໆ. Hạt, hạt ໂຕນີ້ແມ່ນແກ່ນເນາະ. Các loại hạt ຈະເປັນປະເພດທີ່ວ່າເປັນແກ່ນ, ແກ່ນຕົ້ນອັນນີ້ ແກ່ນຕົ້ນອັນນັ້ນແຫຼະເນາະ. ແລະໂຕກະຮອກນີ້ມັນຈະມັກກິນ. ແລ້ວອັນນີ້ຈະເປັນ EP ທີ 3 ທີ່ສອນກ່ຽວກັບສັດປ່າໃນພາສາຫວຽດ. ຕໍ່ໄປທຸກໆຄົນຢ່າລືມຕິດຕາມເພື່ອທີ່ຈະບໍ່ພາດວິດີໂອທີ່ສອນກ່ຽວກັບປະເພດສັດໃນນ້ຳນຳກັນເດີ້. ພົບກັນໃໝ່ໃນ EP ໜ້າ. Xin chào!